ສະບາຍດີທຸກຄົນ, ຄລິບນີ້ຈະມາສອນກ່ຽວກັບວິທີສະໝັກ FT Trading ເນາະ. ໃນການສະໝັກນີ້ເນາະ ມັນກະບໍ່ງ່າຍ ແລະ ກະບໍ່ຍາກເນາະ. ກ່ອນທີ່ເຮົາຈະໄປສະໝັກນີ້ ເຮົາຕ້ອງໄດ້ເອົາລິງຈາກຜູ້ແນະນຳຂອງເຮົາເນາະ, ກະຄືໂຕນີ້ເລີຍເນາະ. ເຮົາກະກົດເຂົ້າໄປ ໜ້າຕາກໍຈະເປັນປະມານນີ້ເນາະ. ຊ່ອງທຳອິດກະຄື Gmail ຂອງເຮົາ. ດຽວເຮົາຈະກົດວາງໃສ່ເລີຍເນາະ. ສ່ວນຊ່ອງທີສອງນີ້ຈະເປັນລະຫັດເນາະ, ມັນຈະໃຫ້ໃສ່ໂຕອັງກິດໂຕພິມໃຫຍ່ໂຕໜຶ່ງ ແລ້ວກະໂຕພິມນ້ອຍ ຕາມດ້ວຍຕົວເລກທາງທ້າຍເນາະ. ແລ້ວຊ່ອງທີສາມນີ້ຈະເປັນຊື່ຫຼິ້ນເນາະ, ຈະໃສ່ຄືຂ້ອຍກະໄດ້ເນາະ ຫຼືວ່າຈະໃສ່ເປັນຂອງຕົວເອງກະໄດ້ຄືກັນ. ກົດໃສ່ເລີຍ. ເມື່ອເວລາເຮົາປະກອບຂໍ້ມູນແລ້ວໆເນາະ ໃຫ້ເຮົາແຄປໄວ້ເນາະ ໃນໜ້ານີ້ ໃຫ້ເຮົາແຄປໄວ້ເພື່ອບໍ່ລືມເນາະ. ຕໍ່ໄປເຮົາກະກົດລົງທະບຽນເລີຍເນາະ. ຖ້າວ່າຂຶ້ນແບບນີ້ສະແດງວ່າສຳເລັດແລ້ວເນາະ, ໃຫ້ເຮົາປັດອອກ ປັດຖິ້ມເນາະ ແລ້ວກະເຂົ້າມາໃໝ່. ໃນໜ້າໂຕນີ້ເຮົາຈະໃສ່ເປັນອີເມວ ແລ້ວກະລະຫັດທີ່ວ່າເຮົາສະໝັກໃນໜ້າທຳອິດນີ້ເນາະ. ເຮົາກະກົດເຂົ້າໄປເລີຍ. ຖ້າມັນຂຶ້ນໜ້າແບບນີ້ ສະແດງວ່າເຮົາໄດ້ເປີດໃຊ້ງານບັນຊີສຳເລັດແລ້ວເນາະ. ແລ້ວຂັ້ນຕອນຕໍ່ໄປເຮົາຈະມາເປີດລະຫັດ 2FA ເນາະ ເພື່ອປ້ອງກັນບໍ່ໃຫ້ຄົນອື່ນເຂົ້າມາໃນບັນຊີຂອງເຮົາເນາະ. ຂັ້ນຕອນແລກເຮົາເຂົ້າໄປທີ່ສາມຂີດເນາະ ແລ້ວມັນຈະເຫັນບ່ອນຈັດການໂປຣໄຟລ໌ຂອງເຮົາ. ເຮົາກະກົດເຂົ້າໄປ ມັນຈະເຫັນວ່າລະຫັດ 2FA. ເມື່ອເຂົ້າມາໜ້ານີ້ແລ້ວ ມັນຈະໃຫ້ເຮົາຄັດລອກລິງໂຕນີ້ເນາະ, ເຮົາກະຄັດລອກ ແລ້ວໄປວາງໃນແອັບໂຕນີ້ ເພື່ອວ່າເຮົາຈະສ້າງລະຫັດ 2FA ນີ້ເນາະ. ເຂົ້າມາຕາມນີ້ ມັນຈະເຫັນບ່ອນປ້ອນຄີການຕັ້ງຄ່າເນາະ, ເຮົາກະກົດເຂົ້າມາ ໜ້າຕາກໍຈະປະມານນີ້. ຊ່ອງທຳອິດນີ້ກະຄືຊື່ເນາະ, ຈະໃສ່ໂຕໃດກະໄດ້. ສ່ວນຊ່ອງທີສອງນີ້ຈະເປັນລິງທີ່ວ່າເຮົາຄັດລອກໄປມື້ກີ້ນີ້ເນາະ. ເທົ່ານີ້ກະສຳເລັດແລ້ວເນາະ. ເຮົາກະກັບມາໜ້າເກົ່າ. ໂຕນີ້ຈະເປັນລະຫັດທີ່ເຮົາລັອກອິນເຂົ້າໃນລະບົບເນາະ, ຕ້ອງໃສ່ໃຫ້ຖືກເນາະ. ແລ້ວຊ່ອງທີໜຶ່ງນີ້ຈະເປັນລະຫັດ 2FA ທີ່ເຮົາໄດ້ສ້າງມື້ກີ້ນີ້ເນາະ, ກະຄືໂຕນີ້. ຄັດລອກມາວາງໃສ່ເນາະ ແລ້ວກໍກົດເປີດໃຊ້ງານ. ຖ້າວ່າຂຶ້ນສີຂຽວແບບນີ້ ສະແດງວ່າເຮົາໄດ້ເປີດລະຫັດ 2FA ສຳເລັດແລ້ວເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດສຳລັບມືໃໝ່ທີ່ກຳລັງເຂົ້າມາໃນການເທຣດນີ້ເນາະ. ຝາກກົດຕິດຕາມ, ກົດໄລ້, ກົດແຊແດ່ເດີທຸກຄົນ.